ເຈົ້າ ກະສະບາຍດີເນາະ. ມື້ນີ້ກະທາງທີມງານຂອງບົວຄຳວັງຕັດຂອງເຮົາເນາະ ຫຼັກໆແທ້ໆກະຄືທາງບໍລິສັດເຈັດເນາະ ຊື່ເຕັມນີ້ແມ່ນບໍລິສັດປະເມີນຜົນເນາະ ຮ່ວມປະເມີນຜົນ ຮ່ວມປະເມີນຜົນ ແລະ ພັດທະນາການສຳຫຼວດບໍ່ແຮ່ຈຳກັດເນາະ ແລະ ພັດທະນາການສຳຫຼວດບໍ່ແຮ່ຈຳກັດເນາະ. ມື້ນີ້ກະເປັນມື້ພິເສດເນາະ ໄດ້ນັດກັບການຈັດຕັ້ງຂອງຄະນະບ້ານຢ້ຽງດາກ ແລະກະສົມທົບກັບທາງອຳນວຍການໂຮງຮຽນປະຖົມສົມບູນບ້ານຢ້ຽງດາກຂອງເຮົາເນາະ ກະຖືເປັນໂອກາດມາມອບອຸປະກອນການຮຽນ ອຸປະກອນການນຳໃຊ້ຫ້ອງການ ເປັນຕົ້ນກະຄືຄອມພິວເຕີເນາະ ເປັນປະເພດຕັ້ງໂຕະ ແລະກະປຣິນເຕີເນາະ ເພື່ອນຳໃຊ້ເພື່ອຄວາມສະດວກສະບາຍໃຫ້ແກ່ທາງໂຮງຮຽນຂອງເຮົາ ໄດ້ນຳໃຊ້ທາງດ້ານຫ້ອງການເນາະ ແລະກະທາງບັນດາການຈັດຕັ້ງຂອງເຮົາກະໄດ້ໃຫ້ໃຊ້ຮ່ວມນຳກັນ ເພື່ອສະດວກສະບາຍໃນການເຮັດວຽກຂອງທາງໂຮງຮຽນ ຕາມບັນດາເອກະສານ ເພື່ອສະດວກສະບາຍໃນການເຮັດວຽກຂອງເຮົາຫັ້ນເນາະ. ກະຊິບໍ່ມີຫຍັງຫຼາຍ ກະມອບໃຫ້ທາງການຈັດຕັ້ງຄະນະບ້ານ ແລະກະທາງໂຮງຮຽນເຮົາເນາະ. ສະບາຍດີຕອນເຊົ້າເນາະ. ຂ້າພະເຈົ້າກໍພາກພູມໃຈຈາກບໍລິສັດວັງຕັດນີ້ ແລະ ບໍລິສັດຂໍ້ເຈັດນີ້ ມາມອບເປັນວັດຖຸອັນທີ່ມີຄ່າ ກໍໄດ້ປະກອບສ່ວນໃຫ້ພັກ ໃຫ້ບ້ານໃຫ້ເມືອງນີ້ ເພື່ອການພັດທະນາ ແລະ ເພື່ອການຂີດຂຽນນີ້ແລ້ວ ໃຫ້ຄູອາຈານນີ້ ກໍເປັນວັດຖຸນີ້ ກໍເປັນມູນຄ່າທີ່ສູງສົ່ງຢູ່ແລ້ວ ເພາະວ່າທາງບ້ານກໍຍັງຜ່ານມາ ຍັງຊອກຊື້ຍັງບໍ່ໄດ້ ຍ້ອນບໍ່ທັນຈັກວ່າອັນຂອງໂຕໃດມັນແທ້ ຂອງໃດມັນດີ. ອັນນີ້ຂ້າພະເຈົ້າກໍພາກພູມໃຈນຳບໍລິສັດວັງຕັດໄມນິງກຣຸບນີ້ ແລະ ພ້ອມມາບໍລິສັດເຈັດອາເບນີ້ ບໍລິສັດຮ່ວມປະເມີນຜົນ ແລະ ພັດທະນາການສຳຫຼວດບໍ່ແຮ່ຈຳກັດ. ອັນນີ້ກໍຂ້າພະເຈົ້າກໍພາກພູມໃຈຫຼາຍ ເພາະວ່າ ດັ່ງນັ້ນແຫຼະ ຂ້າພະເຈົ້າກໍຢາກມອບໃຫ້ທາງຄູອາຈານຫັ້ນຮັກສາ ເພື່ອຈະພັດທະນາຕໍ່ໄປ. ຖ້າລຸ້ນນີ້ມັນໝົດໄປ ກໍມອບໄປອັນຜູ້ທີ່ຢູ່ຕໍ່ມາໃໝ່ອີກ. ທ້າຍນີ້ຂໍອວຍພອນທາງບໍລິສັດ ຂໍອວຍພອນບັນດາທ່ານນີ້ ຈົ່ງຢູ່ດີມີແຮງ ຈົ່ງມີສຸຂະພາບເຂັ້ມແຂງ ເຫື່ອແຮງພຽງພໍ. ຂໍຈົບ. ຂອບໃຈເດີ. ເອົາ ມອບ ມອບ ມອບ.